ໂຕນີ້ເໝາະກັບຄົນໄດ້ເຮັດໂຄງການເດີ ບໍ່ເໝາະກັບຄົນໄປຂາຍຂອງ. ຄັນໄປຂາຍຂອງນະ ຊື້ຢູ່ຕະຫຼາດໄປຂາຍເອົາໂລດດີກວ່າ ບໍ່ຕ້ອງມາວຸ່ນວາຍ ຄັນບໍ່ເອົາສະມາຊິກເດ້. ເພາະລະບົບນີ້ເຮົາເນັ້ນໃຫ້ເຈົ້າເອົາສະມາຊິກມາ ຄັນບໍ່ເອົາສະມາຊິກກໍບໍ່ຕ້ອງເອົາໄປໃຊ້ເນາະ. ໄປຊື້ມາມ່າກະປ໋ອງໄປຂາຍ ໄປຊື້ໃນຕະຫຼາດໄປຂາຍ ໄດ້ກຳໄລກວ່າ. ບອກຕົງໆເດ້ນີ້ ຈົບ. ເພາະເຮົາບໍ່ໄດ້ເຮັດໃຫ້ເຮົານີ້ມາລວຍນຳມັນເດີ. ຕົວລວຍນຳມັນ ເຈົ້າໄປຂາຍຫຍັງກະຢ່າ ໄປຢືມເງິນມາໄປເປີດຮ້ານຢູ່ບ້ານ ບໍ່ຕ້ອງເອົາລະບົບໄປນະ ເຮົາບໍ່ໃຫ້ເດີ. ເຮົາໃຫ້ສະເພາະຄົນທີ່ເຂົ້າໃຈລະບົບຂອງເຮົາວ່າເຮັດຫຍັງ ເຮັດຫຍັງ ເຮັດຫຍັງ ແລະ ເປັນຄົນທີ່ຕ້ອງການຈະສ້າງສັງຄົມຕົວນີ້ຂຶ້ນມາ ເອີ້ນວ່າຊຸມຊົນຂອງທຸລະກິດຂຶ້ນມາ ແລະ ໃຫ້ຜົນປະໂຫຍດເຂົາ. ເພາະວ່າຄັນຊັ້ນເຮົານີ້ ຂ້ອຍຈັກ ຂ້ອຍຊິເອົາເອງເບິດ ຄົນແນະນຳບໍ່ຕ້ອງເຮັດດອກ ໄປຫາຊື້ຢູ່ຕະຫຼາດໄປຂາຍ ແລ້ວກໍແລ້ວ ໄດ້ເບິດທຸກອັນ ແມ່ນບໍ່? ເທົ່ານັ້ນແຫຼະ. ອັນນີ້ມັນວ່າເຖິງວ່າຈະຕ້ອງມາຍົກມາແຍກເດ້ ເກັບນັ້ນເກັບນີ້ມາປັນນີ້ ເວົ້າໃຫ້ຟັງກ່ອນເດ້ນີ້. ແລ້ວຖ້າຈະມອງວ່າ ມັນກ່ຽວພັນກັບທຸລະກິດເຮົາ ແລ້ວກໍເຮັດໄປ ເພາະວ່າເຮົາບໍ່ໄດ້ຕ້ອງການໃຫ້ທຸກຄົນເຮັດ ຕ້ອງການຜູ້ໃດເຂົ້າໃຈແລ້ວມາເຮັດ ແລ້ວກໍຕັ້ງໃຈແລ້ວມາເຮັດເດ້. ເພາະວ່າຂ້າພະເຈົ້າກໍຂີ້ຄ້ານວົນຄືກັນຈັ່ງຊີ້ຊະ ມາຍົກມາແຍກ ມາຍົກມາຍອກຫັ້ນນະ ແຕ່ເປັນຫຍັງກໍຕ້ອງເຮັດ ເພາະວ່າມັນມີຜົນກັບຄົນທີ່ເຂົາຄິດໃຫຍ່ເດີ. ເບິ່ງທ່ານ ເບິ່ງຜົນປະໂຫຍດເດີ 10 ຂໍ້ ເຂົ້າໃຈແລ້ວ. ເບິ່ງນີ້ ຂໍເບິ່ງ 10 ຂໍ້ເດີ ຊິອະທິບາຍແຕ່ລະຂໍ້ບັດນີ້. ຂໍ້ທີໜຶ່ງ ຊື້ເອງປຶບ ພຽງແຕ່ເຮົາຊື້ກໍມີລາຍໄດ້ຄືນ 200 ເປີເຊັນຂອງຄະແນນ. ຊື້ຢູ່ຊື່ໆໄດ້ນະ ແຕ່ວ່າ 3 ເດືອນຈະເບີກເທື່ອໜຶ່ງ ບໍ່ຕ້ອງເບີກດອກ. ຊື້ໂຕນີ້ມີແຕ່ໜຶ່ງຄະແນນ 2 ບາດ ຍັງຊິເບີກ ໂຕນີ້ກໍອາຍເຂົາເດ້ເນາະ. ໝາຍເຖິງວ່າຊື້ 3 ເດືອນຈຶ່ງເບີກເທື່ອດຽວຫັ້ນນະ ເຂົ້າໃຈຄວາມໝາຍເນາະ ປະມານນັ້ນນະ. ໂອເຄ ໄລ່ເປັນເງິນບາດ ເວລາເຮົາຈ່າຍອອກໄປ ຄະແນນເປັນເງິນໂລດເດ້ ມາແປງເປັນເງິນອອກໄປເນາະ 200 ເປີເຊັນຈາກເຮົາຊື້. ໂອເຄ ເຂົ້າໃຈເນາະ ຂໍ້ໜຶ່ງເນາະ. ອັນນີ້ໝາຍເຖິງວ່າຊື້ກິນຊື້ໃຊ້ບໍ່? ແມ່ນ ຊື້ໄປຖິ້ມກໍໄດ້ ບໍ່ເປັນຫຍັງ ຂໍແຕ່ເຂົາຊື້ອອກໄປເປັນໄດ. ໂອເຄເນາະ ທີ່ຈິງກໍຊື້ກິນຊື້ໃຊ້ແຫຼະ ເຂົາກໍຊື້ ມັນນັ້ນ ຊື້ຢູ່ແລ້ວວ່າຊັ້ນຊະ. ຕ່າງແຕ່ວ່າຜູ້ໃດຊິໄປປ່ຽນ ເອົານະ ມັນຍາກ ສິນຄ້າມັນເວົ້າຍາກ ຂາຍປຸຍ ຂາຍເມື່ອຍ ຂາຍກາເຟ ຈະແມ່ນຫຍັງໄປ ເອົານີ້ມາຍັງຍາກຢູ່ ກໍພໍເອົາເຊືອກໃຫ້ມັນຊະ ພວກເຂົາຕາຍ ບໍ່ພໍໃຈແລ້ວ ແມ່ນບໍ່? ອັນນີ້ເຂົາເຈົ້າເຮັດໃຫ້ບໍ່ໄດ້ເຄື່ອງມືນີ້ນະ ແລ້ວແຕ່ເຮົາຊິໄປຄິດຈັ່ງໃດຫັ້ນນະ. ໂອເຄເນາະ ສະແດງວ່າສະໝອງສາບດີ ພໍແຕ່ເປັນແຕ່ລູກນ້ອງລູກຈ້າງເຂົາ ບໍ່ມີໂອກາດເປັນນັກທຸລະກິດດອກ ພວກຄິດສັ້ນໂພດ. ເອົາ ກໍແນມໄປເຂົາວ່າຄືຜູ້ສາວຕົວນີ້. ອໍ ບັດແທ້ໆກໍແມ່ນລຳສິງນີ້ເອງ. ໂອເຄ ເຄລຽແລ້ວຂໍ້ໜຶ່ງເນາະ ເຂົ້າໃຈເນາະ. ຂໍ້ສອງ ບັດນີ້ເບິ່ງຂໍ້ສອງເດີ. ຂໍ້ສອງນີ້ຂະຫຍາຍສະມາຊິກ ຮັບຄ່າລິຂະສິດສະມາຊິກ 100 ເປີເຊັນຂອງຄະແນນ. ຕົວຢ່າງ ເຮົາເປັນສະມາຊິກ ເຮົາກໍແນະນຳມາໄດ້ແຫຼະ ທ້າວຟ້າ ທ້າວແດງ ທ້າວເຫຼືອງ ທ້າວຂຽວ ແລ້ວແຕ່ ແລ້ວກໍເຂົາຊື້ເທົ່າໃດກໍໄດ້ 100 ເປີເຊັນຂອງຄະແນນ ເຂົາຊື້ໂລດແຫຼະ. ຄຳນວນເອົາ 100 ເປີເຊັນໂລດ ບໍ່ມີຈຳນວນຈຳກັດ. ຕົວຢ່າງຄື ເຮົາແນະນຳສະມາຊິກໄວ້ 10 ທ່ານ ເຂົາຊື້ໃນເດືອນນະ ສົມມຸດວ່າໃນ 3 ເດືອນກໍແລ້ວແຕ່ ໃນເດືອນເຂົາໄດ້ 100 ຄະແນນຕໍ່ຄົນ 10 ຄົນເຮົາກໍໄດ້ 1,000 ບາດເດ້. ດີບໍ່ດຽວນີ້? ເອົ້າ ຄັນເຮົາແນະນຳ 50 ຄົນໄປເລື້ອຍໆ ເຮົາແນະນຳໄປເລື້ອຍເນາະ ແນະນຳງ່າຍເນາະ ມັນຊິແນະນຳຍາກ. ລົງໄປບໍ່ພໍເດືອນ ບາດໜຶ່ງເບິດທຸກທີ ຄັນຜູ້ໃດສັ່ງເວົ້າສັ່ງວ່າ. ຄັນຄົນບໍ່ຊ່າງເມນູທີ່ຈະເວົ້າກໍໃຫ້ມັນຊື້ເລີຍເນາະ ຂາດນ້ຳໄດ້ເນາະ ມາເຮັດອີ່ຫຍັງວະ ຫຍຸ້ງຍາກສັບສົນ. ຂະໜາດນີ້ຍັງບໍ່ຈັກພາສາຢູ່ ພໍແລ້ວ ໝາຍເຖິງວ່າເຮົາກໍໃສ່ໃຈຂະໜາດນີ້ກັບເພິ່ນແລ້ວນະ. ເອົ້າ ຖ້າມີ 50 ຄົນ ເຂົາຊື້ຄົນ 100 ຄະແນນ 50 ຄົນ ເຮົາກໍໄດ້ແຕ່ 5,000 ບາດ ຫາເງິນຊິຍາກອີ່ສັງ. ຍັງວ່າຜູ້ນີ້ຊື້ຄູ່ມື້ ຄູ່ມື້ເຮົາກໍລວຍເລີຍ. ວິທີເກັບເງິນທຸກບາດ ງ່າຍບໍ່ນັ້ນນີ້? ວ່າຍ ເຮົາກໍແນະນຳໄປອີກ ບໍ່ວ່າ 3-4 ບາດ ຈະບໍ່ໄດ້ຈັກ 100 ຄົນເນາະ. ມັນກໍຊື້ຄືກັນ ຊື້ຄົນລະ 100 ຄະແນນ 3 ເດືອນກໍຢ່າມັນ ບໍ່ວ່າແຕ່ເດືອນດຽວດອກ. ຄັນວ່າເດືອນໜຶ່ງ 100 ຄະແນນ 100 ຄົນຊື້ ກໍໄດ້ເດືອນລະໝື່ນ ເອົາບໍ່ດຽວນີ້? ເອົາ ຄັກແຮງບັດນີ້ ແນະນຳ 1,000 ຄົນນີ້ ເຂດນີ້ຊິບໍ່ໄດ້ຈັກ 1,000 ຄົນ ຊື້ຄົນລະ 100 ຄະແນນນະ ກໍໄດ້ແສນບາດ ເຫັນວ່າເນາະ ເອົາເງິນບາດ ແສນບາດເຊີຍນະ. ນີ້ຄືຫຼັກການວ່າແນະນຳໄດ້ບໍ່ມີຈຳນວນຈຳກັດ ແຕ່ວ່າຈ່າຍປັນຜົນເປັນຮອບ 3 ເດືອນຈ່າຍເທື່ອໜຶ່ງ ເພື່ອໃຫ້ມັນຄົບ 100 ຄົບຫຼາຍກວ່ານີ້ເຮັດແລ້ວແຕ່ນະ. ເປັນຈັ່ງໃດຄັກບໍ່ນີ້? ຈັ່ງໃດກໍແລ້ວກັນ ນອນບໍ່ຫຼັບເດີມື້ແລງເຈົ້າ ເຊຟໄດ້ດີເດີມື້ແລງເດ້ ເອົາຄັກໆເດີມື້ແລງ ຈົນໄດ້ສັ່ນມືນະ ເຫັນວ່າຄິດເຫັນອະນາຄົດ 1,000 ຄົນນີ້ ໂອ້ຍວ່າ ຄິດພໍ້ຕອນນັ້ນໄປ ມ່ວນເມືອໜ້າລະວ່າ. ນນີ້ຄືໂຄງການ ໂອເຄບໍ່ນີ້? ເອົາງ່າຍຊະ ບາງຄົນນະ ໂອ້ຍ ໄປເປີດຮ້ານ ຄັນຊິເປີດຮ້ານ ເຈົ້າເປີດຮ້ານ ໃຜກໍເປີດຮ້ານເປັນ ບໍ່ ເຈົ້າເປີດຮ້ານຈະໄດ້ເດືອນລະ 100,000 ບາດ ໄດ້ບໍ່? ບໍ່ໄດ້ເນາະ. ເຮີ້ຍ ຂ້ອຍເຫັນລະບົບໃຫ້ເຈົ້ານີ້ນາ ເຈົ້າກໍຍ້າຍໄປຈັກເມືອງໜຶ່ງເນາະ ກິນນຳເຂົາເດືອນລະ 100,000 ບາດ ສົມມຸດວ່າ ແລ້ວເຈົ້າໄປເປີດຮ້ານເອງ ໂອ້ຍ ເປີດຮ້ານເອງກໍໄດ້ ເປີດໃຫ້ຂ້ອຍເຫັນນີ້ນະ ເດືອນລະ 100,000 ບາດ ເຈົ້າໄດ້ເງິນນະ. ຄວາມສ່ຽງບໍ່? ເຈົ້າຂອງກໍເສຍເອງເນາະ. ເຮົາຕ້ອງຄິດເປັນໃດ໋ ທຸລະກິດເຂົາອາໄສຈຳນວນຄົນໄດ້ຫຼາຍ ແຕ່ວ່າຄັນເຂົາຊື້ງ່າຍ ເຮົາກໍລວຍຄືກັນ ຫຼັກການຫັ້ນນະ. ມາເບິ່ງເດີ ອັນນີ້ຄືຂໍ້ 2 ມັນມີຈັກບົດ? 12 ຂໍ້ເນາະ 10 ຂໍ້ເນາະ 10 ຂໍ້ເນາະ ກັນຍັງແປດເດີ. ໂອ້ ບໍ່ຫຼັບງ່າຍເດີເນາະ ເພິ່ນມ່ວນ. ຂໍ້ 3 ຂໍ້ 3 ຂໍ້ 3 ນະ ມາເບິ່ງໂຄງການສະຫະກອນບາດນີ້. ໂຕນີ້ເປັນສະຫະກອນເດີ ຖ້າໃຜບໍ່ເຮັດ ເມື່ອກີ້ເຮົາຊື້ເອງກັບໝູ່ຊື້ ເຮົາກໍຍັງໄດ້ແລ້ວເມື່ອກີ້ນີ້ ບໍ່ໄດ້ເຮັດສະຫະກອນເດ້. ເມື່ອກີ້ບໍ່ໄດ້ເຮັດສະຫະກອນ ພຽງແຕ່ຊື້ຊື່ໆ ເຮົາຊື້ ເຂົາຊື້ ເຮົາຊື້ ເຂົາຊື້ ຫາຜູ້ຊື້. ບັດໂຕນີ້ເອີ້ນວ່າສະຫະກອນເຄືອຂ່າຍ ມັນມີ PPI GIMI ເນາະ ແປວ່າຫຍັງ? ຈະຄ່ອຍອະທິບາຍ ມັນຊິບໍ່ເຂົ້າ ມັນຊິງົງ ເອົາຫຍໍ້ໆມາ. ໂຕນີ້ແມ່ນປັນຜົນ ອາດຊິມີລາຍ 3 ເດືອນ 6 ເດືອນ ລາຍປີ ແລ້ວແຕ່ບຸກຄົນເຮັດໄດ້ໄວຊ້າ. ໂຕນີ້ເດີ ມັນເປັນຂໍ້ 3 ຂໍ້ 4 ຂໍ້ 5 ເດີ. ຂໍ້ 3 ເຮັດໂຄງການສະຫະກອນ PPI ນີ້ແມ່ນຮັບປັນຜົນລວມ 30% ຂອງຍອດຄະແນນ. ຂໍ້ 4 ເຮັດໂຄງການສະຫະກອນ GI ນີ້ຮັບປັນຜົນລວມ 35% ຂອງຍອດລວມ. ເຮັດໂຄງການສະຫະກອນ MI ປັນຜົນລວມ 35% ຂອງຍອດລວມ. ມັນມີສາມໂຄງການ ໂອເຄເນາະ ເນາະ. ໂຕນີ້ເປັນໂຄງການທີ່ເຂົາຈະສົ່ງລົງກຸ່ມໃຫ້ເບິ່ງ ເຫັນບໍ່? ໂຕນີ້ໝາຍຄວາມວ່າ ໂຄງການນີ້ແມ່ນບໍ່ຕ້ອງມີສະມາຊິກກໍໄດ້ ເຮົາເຮັດເອງຄົນດຽວ ເຮັດສະຫະກອນເອງ ເອົາເງິນເອງໄດ້ ບໍ່ໄດ້ຊວນຄົນໂຕນີ້. ເຫັນບໍ່? ສະຫຼຸບວ່າມັນຊວນຄົນບໍ່ໄດ້ ເຮົາຈຶ່ງຊິເອົາເງິນໃຫ້ມັນຕໍ່ເນາະ. ໂອ້ຍ ຈັກຊິຊວນກັນ ຈັກ ເອີຍ ພໍ່ບໍ່ຕ້ອງຊວນ ພໍ່ມາຊື້ ງ່າຍບໍ່? ງ່າຍ. ແຕ່ຄັນຊື້ໃນສະຫະກອນ ພໍ່ໄດ້ເງິນປັນຜົນບໍລິສັດຄືກັນ. ນີ້ນະ ວິທີ ເຂົາຕ້ອງມາເຂົ້າໃຈວິທີນຳສະເໜີ. ໂຄງການ PPI ເຂົາຊິໄດ້ 30% ຍອດ all sale ບໍລິສັດ GI ໄດ້ 35 ໂຕນີ້ໄດ້ 35 ລວມແລ້ວຈັກເປີເຊັນນີ້? 100% ເດີ. ບໍ່ແມ່ນອັນດຽວກັນເດ້ ຄົນລະຂໍ້. ໄດ້ຈັ່ງໃດບາດນີ້? ຖ້າຜູ້ໃດໄດ້ໂຄງການນີ້ປຶບ ໂຄງການນີ້ປຶບ ໂຄງການນີ້ປຶບ ເຂົາໄດ້ປຶບ ໄດ້ປຶບ ທຸກການໄດ້ ເຂົາຊິມີເສື້ອໃຫ້ໂຕໜຶ່ງ ໂຕໜຶ່ງ ເສື້ອຢັ້ງຢືນວ່າເຈົ້ານີ້ໄດ້ຈາກສະຫະກອນ. ມັນກໍຊິບໍ່ແມ່ນອັນນີ້ເດ້ ມັນຊິມີຕ່າງໆຫຼາຍກວ່ານີ້ເນາະ. ອັນນີ້ໃຫ້ເບິ່ງຄ່າວໆຊື່ໆ ປະມານນັ້ນ. ໝາຍຄວາມວ່າເຈົ້າໄດ້ສະຫະກອນ ຄັນໄດ້ PI PPI ມັນກໍຊິບອກວ່າ PPI ຄັນໄດ້ ສະແດງວ່າບຸກຄົນນີ້ຄືຄົນທີ່ໄດ້ເງິນຈາກສະຫະກອນ ເຂົາໃຫ້ຟຣີໂລດ ບໍ່ໃຫ້ຊື້. ໂອເຄບໍ່ແບບນີ້? ໂອເຄເດີ. ທຳຄືເຫັນໄດ້ ມີແຕ່ຜູ້ບໍລິຫານຮ້ານຄ້າດັງໆຢູ່ນີ້. ຕໍ່ມາບາດນີ້ເບິ່ງເດີ ມາເບິ່ງຫຼັກການເອົາເງິນໂຄງການ. ຄົນທີ່ເຂົາຈະເຮັດໂຄງການໄດ້ ກະຕິກາເນາະ ລາຍໄດ້ຈາກໂຄງການ PPI 30% ຍອດລວມນີ້ ບໍ່ຕ້ອງຊວນໃຜ ບໍ່ຕ້ອງມີສະມາຊິກໃຕ້ຕົວເອງກໍໄດ້ເງິນເດີ. ຊື້ເປັນພໍ ບໍ່ຕ້ອງເປັນຫ່ວງ. ເມື່ອແຕ່ວ່າເຫັນບໍ່ ບໍລິສັດເຮົານີ້ ບາດນີ້ເຂົາຂາຍສິນຄ້າພລັສໂກຢູ່ໃສບາດນີ້? ເຈົ້າຕ້ອງເປັນສະມາຊິກ ແລະ ມີຄະແນນໃນຜັງ 250 ຄະແນນແລ້ວເທົ່ານັ້ນ ຈັ່ງເຮັດໄດ້. ເຂົ້າໃຈບໍ່? ບັດໂຕສະມາຊິກຊື່ໆຫັ້ນແມ່ນຕ່າງຫາກກັນນະ. ບັດໂຕເສຍໂຄງການ ເຈົ້າຕ້ອງມີ 250 ຄະແນນໃນຜັງເຈົ້າ. ບາດນີ້ຂ້ອຍກຳລັງຂາຍຜັງໂຕຄະແນນຊ້າຍຂວາໃຫ້ເຈົ້າບາດນີ້. ສະນັ້ນເຂົາຈະເຮັດ ເຂົາຕ້ອງມີຄະແນນກ່ອນ 250 PV ຈາກສິນຄ້າຂອງພລັສໂກໃນຜັງ ເຂົາຈັ່ງມາຊື້ ຈັ່ງແຊສະຫະກອນ. ຊື້ຫຼາຍກໍບໍ່ໄດ້ ສະຫະກອນເຂົາຈະບໍ່ມີແບບນີ້ ກົດຂອງມັນນະ. ສະຫຼຸບແລ້ວຂ້ອຍຂະຫຍາຍຄົນເຈົ້າບາດນີ້. ເຫັນບໍ່? ເຂົາຈະວ່າ ຄັນເຈົ້າບໍ່ເຮັດກັບຄົນຈັ່ງຊີ້ ເຈົ້າບໍ່ເໝາະສົມກັບໂຄງການນີ້ໃດ໋. ສະແດງວ່າເຈົ້າໄດ້ມາປຶບ ກໍລະກັນໄດ້ມາຝັ່ງໜຶ່ງ 250 ປຶບ ສະແດງວ່າເຂົາເປັນສະມາຊິກກໍລະກັນອັດຕະໂນມັດ. ກໍລະກັນກໍໄດ້ຈາກຜັງໂຕນີ້ນຳຂຶ້ນມາ ມັນໄດ້ອັດຕະໂນມັດເລີຍ. ເຂົ້າໃຈຄວາມໝາຍນະ? ເຮົາເຮັດວິທີນີ້. ອ້າວ ສົມມຸດວ່າທ້າວ ກໍ ເຮົາແນະນຳມາ 250 ປຶບ ເຂົາເປັນເມມເບີໄດ້ 250 PV ເຂົາສາມາດຊື້ໂຕນີ້ ກົດມັນມີວ່າໃຫ້ຊື້ເດືອນລະເດີ ເດືອນລະ 150 ຄະແນນ. ບໍ່ແມ່ນສິນຄ້າພລັສໂກເດ້ ສິນຄ້າ BV ພລັສໂກກໍແລ້ວແຕ່ວ່າ ຂອງຈາກນີ້ໄປເຮົາຊິເຮັດສິນຄ້າທຸກໂຕຊິມີ BV ນຳໝົດເລີຍ. ເຈົ້າຊື້ປະສົມກັນກໍແຕ່ມັນຊິມີຊຸດຕ່າງຫາກອີກ ຊຸດ 150 PV ກໍມີ. ຊື້ ຈະໄປຂາຍແລ້ວແຕ່ຊິເຮັດ ແລ້ວມັນຊິມາປ້ອນລະບົບໃຫ້ເຈົ້າ. ຜູ້ຊື້ ເບິ່ງຜູ້ຊື້ເດີ ຂ້ອຍຊື້ປຶບ 150 ດຽວນີ້ປຶບ ແຕ່ວ່າບໍ່ໃຫ້ຫຼຸດເດ້ ຄັນຫຼຸດບໍ່ໄດ້ໂຄງການເດ້. ເຂົາເຈົ້າ ມັນເອີ້ນວ່າໂຄງການສະຫະກອນ ມີຈຳນວນຊື້ ຊື້ປຶບ 150 PV ປຶບ ເຮົາກໍໄດ້ຄືນນີ້ 200% ໄດ້ເທົ່າໃດນີ້? ຈັກບາດນີ້? 200% ຂອງຄະແນນຈັກບາດນີ້? ນັ່ງໃຫ້ຕອບຢູ່ນີ້ແຫຼະ. ຈາກເທົ່າໃດເທົ່າໃດນີ້? ໂອເຄ 300 200% ຂອງນີ້ນີ້ນະ 300 ວ່າ ໝາຍວ່າເຂົາຊື້ປຶບ 150 ຄະແນນ ເຂົາກໍໄດ້ເງິນອີກ ໄດ້ 300 ຂອງເຂົາຄືນເດ້. ໝາຍວ່າມັນເປັນສ່ວນຫຼຸດອັດຕະໂນມັດໃຫ້ເຂົາເລີຍນະ ເຫັນບໍ່? 200% ຂອງຄະແນນເຂົາຊື້ ເດືອນນີ້ເຂົາກໍຊື້ ເດືອນທີສອງເຂົາກໍຊື້ອີກຕົວເກົ່ານະ ເຂົາກໍຍັງໄດ້ອີກ 200% ຂອງເຂົາຊື້ເອງນີ້ ເຂົາບໍ່ໄດ້ມີສະມາຊິກ. ເດືອນທີສາມຊື້ອີກນີ້ 150 ບໍ່ໃຫ້ຫຼຸດເດ້ ເຂົາກໍໄດ້ອີກຂອງເຂົາ 200%. ບັດເດືອນທີສີ່ຊື້ໄປປຶບ ບັດນີ້ ຮຶບ ຕົວເກົ່າຫັ້ນແຫຼະ ໝາຍວ່າຈະໃຫ້ຫຼຸດຕົວນີ້ ສິນຄ້າແລ້ວເຈົ້າຊິໝູນ ເຈົ້າຊິໄດ້ປັນຜົນຍອດຂາຍເບິດບໍລິສັດ 30% ເລີຍໃນເດືອນທີສີ່. ເຂົ້າໃຈບໍ່? ບັດນີ້ບໍລິສັດເຂົາຊິເອົາວ່າ ຮອດເດືອນທີສີ່ຕົວນີ້ນີ້ທີ່ຊື້ມານີ້ ເບິດບໍລິສັດນີ້ມີໃຜເຮັດເໝືອນກັນແບບນີ້? ຄັນເຮັດເໝືອນກັນແບບນີ້ ຢູ່ໃນເດືອນຕົວນີ້ນີ້ມີຍອດເທົ່າໃດບັດນີ້? ເບິດບໍລິສັດນະ ມີ 100,000 ຄະແນນ ສົມມຸດ ເຂົາເອົາ 100,000 ຄະແນນມາຄູນ 30% ອອກມາ 30,000 ບາດ ແລະຢູ່ໃນເດືອນຕົວນີ້ມີໃຜຜ່ານແບບດຽວກັນບໍ່? ແລະເອົາເງິນ 30,000 ບາດມາຫານ ຫຼືຫ້າຄົນກໍໄດ້ເທົ່ານັ້ນແຫຼະ ຫຼື 10 ຄົນກໍໄດ້ ຄົນລະ 3,000 ດີບໍ່ແນວນີ້? ຫັ້ນ ເປັນຈັ່ງຊີ້. ບໍ່ຕ້ອງບອກແມ່ ແມ່ເຂົ້າໃຈພໍ. ເຂົ້າໃຈເນາະ. ຮະ? ຊິງົງອີຫຍັງ? ອາຈານ ຖ້າເດືອນໜຶ່ງເຮົາບໍ່ໄດ້ 150 ກໍຖືວ່າຕົກໄປເນາະ. ຕົກໄປຕົວນີ້ ແຕ່ວ່າ 200% ຂອງທີ່ເຮົາ ກໍໄດ້ຄືເກົ່າຕົວນີ້. ຄືເກົ່າ ແຕ່ບໍ່ໄດ້ຍອດຜົນປັນ ບໍ່ ມາ ມັນຕ້ອງເລີ່ມໃໝ່ກັບຄືໜຶ່ງໃໝ່ ຕ້ອງມານັບໜຶ່ງ ໃໝ່. ຖ້າເດືອນໃດເຮົາລືມ ມານັບໜຶ່ງໃໝ່. ແມ່ນ ຖືກຕ້ອງ. ຖ້າເຮົາຄົບໄດ້ 3 ເດືອນ ຈະໄດ້ປັນຜົນນຳໝູ່. ໜຶ່ງ ສອງ ສາມ ສີ່ ເດືອນທີສີ່ ປັນຜົນໃສ່. 4 ເດືອນຈະໄດ້ປັນຜົນນຳໝູ່. ແມ່ນ. ຖ້າບໍ່ຄົບ ນັບໜຶ່ງໃໝ່. ແມ່ນ. ເອົາ ຂ້ອຍຈະ ຂ້ອຍເຮັດໃຫ້ເຈົ້າຊື້ ຍັງວ່າເອົາເງິນໄປເຮັດຫຍັງກໍບໍ່ຊື້. ເງິນມັນເຮັດຫຍັງບໍ່ໄດ້ເດ້ ຄັນເຮົາບໍ່ຊື້. ຄວາມໝາຍນະ ອ່ະ ມາເບິ່ງບາດນີ້ ມາເບິ່ງບາດນີ້ ເຈົ້າ ໜຶ່ງ ສອງ ສາມ ເຈົ້າໄດ້ຮັບປັນຜົນ ບໍ່ແມ່ນ ໜຶ່ງ ສອງ ສາມ ໃໝ່ເດ້ບາດນີ້ໃດ໋. ບໍ່ແມ່ນເດ້ ນີ້ຂ້ອຍໄປຄືນເຈົ້າຈັ່ງຊີ້ ໜຶ່ງ ສອງ ສາມ ທຳອິດ ເພື່ອຂ້ອຍຢາກໃຫ້ມີຈຸດຮ່ວມ. ຫຼັງຈາກເຈົ້າເຮັດ ບັດເດືອນທີສີ່ ເຈົ້າຊື້ຢູ່ 150 ປຶບເນາະ ນີ້ຕົວນີ້ 30% ເຂົ້າໄປເນາະ. ເຈົ້າຊື້ເດືອນທີຫ້າ ບາດນີ້ຊື້ເທົ່າເກົ່າແຫຼະ ເຈົ້າກໍໄດ້ເລີຍອີກ 30%. ບໍ່ແມ່ນຊິນັບໜຶ່ງໃໝ່ ບໍ່ແມ່ນເດ້ບາດນີ້ ແຕ່ຢາກໃຫ້ຫຼຸດ ເຂົ້າໃຈບໍ່? ຄັນຫຼຸດປຸບ ແລ່ນປຸບເຂົ້າຂຶ້ນໂລດ ເຫັນບໍ່? ນະ 30 ອີກນີ້ ນີ້ຕົວຮັບ 30% ໄດ້ນັ້ນນະ. ບາດນີ້ເດືອນທີ ຕົ້ນມີຈະເຮັດອີກປຶບ ຈະກໍໄດ້ອີກນີ້ ກໍໄດ້ໄປເລື້ອຍ ຈະເຮັດທຸກເດືອນ ຈະກໍໄດ້ເລື້ອຍໆ ແຕ່ບໍ່ໃຫ້ຫຼຸດ ບໍ່ໃຫ້ຂາດຈັກເດືອນ. ແມ່ນ. ໃນ 4 ເດືອນ ແມ່ນ ໜຶ່ງ ສອງ ສາມ ສີ່ ເດືອນທີສີ່ ມັນກໍປັນລະ ຫຼັງຈາກເດືອນທີສີ່ ທີຫ້າ ຫົກ ເລື້ອຍໆ ໄດ້ເລື້ອຍໆ ທຸກເດືອນ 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 ທຸກເດືອນ. ນີ້ຂ້ອຍກໍຄືນເຈົ້າຊັ້ນ ບໍ່ແມ່ນຊິໃຫ້ໜຶ່ງໃໝ່ນັບໄປສາມໃໝ່ໃດ໋. ຂ້ອຍໃຫ້ເຈົ້າແຕ່ໜຶ່ງ ສອງ ສາມ ເພື່ອຫຍັງ? ເພື່ອຄັດຄົນອອກກ່ອນນີ້ນະ ໃຜຊິເອົາຈິງກັບເຮົາ ເຂົ້າໃຈບໍ່? ບາງທີມາທຳອິດມັນກໍຄັດເບິດທຸກຄົນນັ້ນແຫຼະ ເຮັດໄປເດືອນທີສາມ ບໍ່ໄດ້ ເຈົ້າ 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 ຜິດກັນເຈົ້າເນາະ ກໍເລີກໄປ ເຂົາກໍເຫຼືອ. ຄັນມັນໄດ້ເບິດທຸກຄົນກໍ ມັນກໍປັນໜ້ອຍຕົວະ. ຂ້ອຍເຮັດມາເພື່ອບໍ່ໃຫ້ມັນປັນເບິດທຸກຄົນ. ຄັນຊັ້ນເອົານັ່ງຢູ່ນີ້ເບິດທຸກຄົນ ເງິນມາ 30,000 ຊິເຫຼືອຜູ້ 300 ບໍ່ຢູ່ນີ້ແມ່ນບໍ່? ຄວາມໝາຍນະ ມັນກໍບໍ່ໄດ້. ຄວາມໝາຍກໍເພື່ອໃຫ້ຄົນຫຼຸດໄປນຳ ເພື່ອໃຫ້ເຫຼືອຈັກຄົນ ກໍເອົາເງິນຕົ້ນຍອດຂາຍມາປັນໃຫ້ຜູ້ໃດກໍໄດ້ເງິນຫຼາຍ ແມ່ນບໍ່? ວິທີເຂົາຫັ້ນນະ. ອາຈານ ໃນແຕ່ລະເດືອນ ບໍລິສັດໃຫ້ 30,000 ເນາະ. ບໍ່ແມ່ນ 30,000 ຍົກຕົວຢ່າງ ຖ້າມັນມີຄະແນນຂາຍໄດ້ລ້ານຄະແນນ ມັນກໍໄດ້ 300,000 ມາປັນ. ຄືເອົາຄະແນນຊະ ເບິດບໍລິສັດນີ້ນະ ບີວີນະ ເບິດທີ່ເຮົາຂະຫຍາຍໄປນີ້ນະ ບີວີທີ່ເກີດຂຶ້ນຄະແນນນະ ເອົາມາຄູນ 30% ອອກມາເປັນເງິນ ແລ້ວຈະເອົາຕົວນັ້ນມາຫານໃຫ້ຄົນທີ່ເຫຼືອຢູ່. ຫຼາຍກໍໄດ້ໄປໂລດແລ້ວ ກໍໜ້ອຍກໍຕາມໜ້ອຍ ຫຼາຍກໍໄດ້ແຮງດີ ແຮງດີ. ຊື້ໂດລາຈ້ະ. ອັນນີ້ເວົ້າໃຫ້ຟັງວ່າພາບມັນເປັນຈັ່ງຊັ້ນ. ອ້າວ ສັງເກດເດີ ແມ່ນບໍ່? ມັນຈະໄດ້ໄປເລື້ອຍໆ. ບັດນີ້ໂຕນີ້ ໂຕຈະຊື້ນີ້ ໂຕ 200% ນີ້ຄືເກົ່າເດ້. ອ່ະ ຖາມມາ. ສົມມຸດວ່າແຕ່ລະເດືອນໃຫ້ 150 ເນາະ. ບັດແຕ່ລະເດືອນມັນກາຍນີ້ມັນ 160 ເດ້. ກໍບໍ່ເປັນຫຍັງ ມັນກໍຕັດຢູ່ ແຕ່ວ່າ 200% ເຈົ້າເດ້ ມັນກໍເພີ່ມຄືເກົ່າ. ໄດ້ຄືເກົ່າ 200% ໄດ້ເໝືອນເດີມ ບໍ່ມີ. ບັດໂຕມັນກາຍເຮົາເອົາມາໃສ່ໃນເດືອນທີສີ່ໄດ້ ບໍ່ໄດ້ເດ້ ບໍ່ໄດ້. ແມ່ນໆ ບໍ່ໄດ້ ບໍ່ໄດ້ ບໍ່ ແມ່ນ ເຮົາຊິຊື້ເກີນກໍຢ່າ ມັນໄລ່ເຂົ້າໂຄງການຕະຫຼາດ 50 ແມ່ນ ສ່ວນທີ່ເຫຼືອມັນກໍຄູນໃຫ້ 200% ເຮົາຄືນຢູ່ ໃນ 200% ເຮົາກໍໄດ້ຄືເກົ່າ. ຄັນເກີນມັນກໍຄູນ 200% ໃຫ້ ແຕ່ວ່າຕ້ອງເກີນ ມັນບໍ່ສາມາດເລື່ອນໄປໄດ້. ບໍ່ໄດ້ ບໍ່ໄດ້ ເພາະວ່າບິນໃຜບິນມັນ. ເດືອນທີສີ່ ຫັ້ນແຫຼະ ໂອເຄ. ແລ້ວເດືອນ ສົມມຸດວ່າຊື້ 150 150 ຈົນຮອດ 4 ເດືອນ ບັດເດືອນທີຫ້າ ເດືອນທີຫົກ ເຮົາບັດຂາດໄປ ຂາດໄປມັນກໍກັບມາໜຶ່ງຄືນປັບໂລດແຫຼະ. ກັບມານັບ ເຂົາເຈົ້າຊິເຮັດໃໝ່ກໍນັບໜຶ່ງ ສອງ ສາມ ມາອີກ ເຂົາເຈົ້າຈັ່ງຊີ້ຊະ. ເພິ່ນຈະຖາມໂລດ ເລື່ອງນີ້ຄຸ້ນເຄີຍໃນການຕອບຢູ່ແລ້ວ ແຕ່ກ່ອນກໍດີ. ນີ້ແທ້ກໍມາຊື້ຢູ່ ບໍ່ຄັບ. ເອົ້າ ແລ້ວເອີ້ນສະຫະກອນນີ້ ຕ້ອງແນວນັ້ນ ເອີ້ນສະຫະກອນ ຊິວ່າສະຫະກອນ ສະຫະກອນ ແຕ່ລະເດືອນຕ້ອງມີສາມັກຄີໃນ 150 ຄະແນນ. ແມ່ນ. 4 ເດືອນສະຫຼຸບເທື່ອໜຶ່ງ. ໂອເຄ ອັນນີ້ຄືຕັ້ງສິບຢູ່ແລ້ວ ແຕ່ລະຄົນຊື້ກໍບໍ່ຄືກັນນະ ຂອງໃຜຂອງມັນ. ເຮົາຊິຖາມກໍບໍ່ໄດ້ ບາງຄົນເຂົາເຮັດກ່ອນເຮົານີ້ ເຂົາໄດ້ໄວ ເຮົາເຮັດນຳຫຼັງໝູ່ ກໍຖ້າຈຳເດືອນຈັ່ງໃດນຳເຂົາຫັ້ນນະ. ຄືແຕ່ລະຄົນແລ່ນເຂົ້າມາ ແລ່ນເຂົ້າມາແລ້ວແຕ່ ບໍ່ແມ່ນວ່າຮອດຍາມເຂົາຊິປັນເດືອນນີ້ແຫຼະ ຜູ້ນີ້ເຂົ້າມາບໍ່ໄດ້ ເຂົານັບໜຶ່ງເຈົ້າເດ້ ມັນເປັນຊື່ໃຜຊື່ມັນ ໃນການນັບເດ້ ມັນຊິມີຂໍ້ມູນເຂົາເກັບໝົດເລີຍ. ນີ້ແຫຼະ ວ່າເດືອນໜ້າເປັນຕົ້ນໄປ ຂ້າພະເຈົ້າຊິໄດ້ພັກຜ່ອນລົງພື້ນທີ່ ຊິສົ່ງແຕ່ຄະນະອາຈານລົງ ຂ້າພະເຈົ້າຊິມາໂປຣແກຣມນີ້ ຕ້ອງມານັ່ງເຄຍຕົວນີ້ຢ່າງດຽວ ນີ້ເປັນອອບຟິດສະເພາະນີ້ເລີຍເດ້ ເພື່ອຮັບຍອດຈັ່ງເອົາມາລົງ. ຊິເຄຍແຕ່ລະຂໍ້ ສະແດງວ່າໂອເຄ ເຂົ້າໃຈເນາະ. ອັນນີ້ເວົ້າແຕ່ PPI ເດ້ນີ້ ມັນຊິຍັງ GI ແລະ MI ບາດນີ້ ຍັງອີກເດ້. ມາເບິ່ງ GI MI ອັນເກົ່ານີ້ແຫຼະ GI MI ເປັນຈັ່ງຊີ້. ຕົວຢ່າງຄືເຮົາໄດ້ເລີ່ມໄດ້ PPI ກ່ອນແລ້ວ ຕົວຢ່າງຄືແຕນເຮັດໜຶ່ງ ສອງ ສາມ ສີ່ ແລ້ວກໍໄດ້ເງິນ PPI ເນາະ. ບັດແຕນໄດ້ເດືອນໜຶ່ງໄດ້ PPI ປຶບ ຢ່າງລະເບິ່ງເດືອນເດີ ແຕນເດືອນໜຶ່ງໄດ້ PPI ປັບ ຊື້ແລ້ວໄດ້ 30 ເປີເຊັນເນາະ. ເດືອນໜຶ່ງປຶບ ກໍໄດ້ 30 ເປີເຊັນ ປັນຜົນຈາກ PPI ແລ້ວ. ເດືອນທີສອງຊື້ອີກ ກໍຍັງໄດ້ປັນຜົນ 30 ເປີເຊັນຢູ່ເນາະ. ເດືອນທີສາມປຶບ ປະນີ້ໄດ້ອີກ. ບັດເດືອນທີສີ່ ຫຼັງຈາກນັ້ນ ເນາະ ຫຼັງຈາກນັ້ນບັດນີ້ ເດືອນໜຶ່ງ ສອງ ສາມ PPI 3 ເດືອນປຶບ ໄດ້ GI ຟຣີອີກ 35 ເປີເຊັນຕ່າງຫາກ. ຊຸມນີ້ກໍຍັງປັນເດ້ ຕົວນີ້ໄດ້ເພີ່ມອີກຕ່າງຫາກ. ຕົວຢ່າງເບິດບໍລິສັດບໍ່ມີພັນ ແຕນພັນຄົນດຽວຮອດ GI ຄົນອື່ນນີ້ໄດ້ PPI ປັນຜົນ ສົມມຸດວ່າມັນໄດ້ 30,000 ຄະແນນ ມາຫານກັນ 30,000 ບາດເດີ. ບັດນີ້ຮອດເດືອນທີສີ່ປຶບ ເຫຼືອເຮົາຄົນດຽວ 35 ເປີເຊັນ ກໍເງິນຕົວເກົ່າຈາກເດືອນນັ້ນມັນມາຄູນອີກ 100,000 ຄະແນນເປັນ 35,000 ບໍ່ມີໃດ ເຮົາໄດ້ຄົນດຽວອີກ 35,000 ຕົວນັ້ນກໍໄດ້ປັນຜົນນຳເຂົາ ມາໄດ້ອີກ 35,000 ຕ່າງຫາກ ຈັ່ງຊີ້ນະ ເຂົ້າໃຈບໍ່? ສະຫຼຸບແລ້ວຄືຄັນເຈົ້າເຮັດຕໍ່ເນື່ອງເລີຍ ບໍ່ຫຼຸດນີ້ ເຈົ້າຊິໄດ້ເບິດທຸກອັນ. ໂຄງການນະ ຕົວຢ່າງຄືຈະໄດ້ PPI ນີ້ 1 ເດືອນ 2 ເດືອນ 3 ເດືອນນີ້ ແຕ່ເຈົ້າຊື້ສ່ຳເກົ່ານີ້ເດ້ ບໍ່ແມ່ນຊິຊື້ຂຶ້ນເລີຍເດ້. ບໍລິສັດອື່ນຜ່ານມາຂຶ້ນບໍ່ໄຫວພວກ ຈະຕ້ອງຊື້ຂຶ້ນສອງເທົ່າເນາະ. ຂອງເຮົານີ້ເຮົາບໍ່ເອົາແບບຂຶ້ນ ເຮົາເອົາແບບນີ້ໂລດ. ແຕ່ຄົນທີ່ໄດ້ PPI ຈະຕ້ອງມີລະຫັດ ມັນຈະມີ 500 ຄະແນນເດ້ ຈະເຮັດໄດ້. ເຂົາເບິ່ງຄະແນນຜັງເຈົ້າບັດນີ້ ເຂົາເຈົ້າບໍ່ມີ 500 ຄະແນນ 250 ເປັນບໍ່ມີສິດເຮັດໄດ້. ເຂົ້າໃຈບໍ່ຄວາມໝາຍນະ? ກໍຄືເຮົາມັນເປັນພັນຄະແນນ ເຮັດໄດ້ເບິດ ຄວາມໝາຍນະ ເຮັດໄດ້ເບິດ ຄືເຮົາເຮັດໄດ້ເບິດຢູ່ແລ້ວ. ແຕ່ວ່າສະມາຊິກໃໝ່ຫັ້ນນະ ອັນນີ້ເຮົາມັນຂາຍໃຫ້ເຈົ້າໄດ້ເງິນຈາກຜັງພາສໂກນີ້ ເຮົາຂາຍຂອງໃນລະບົບໃຫ້ເຈົ້າ. ຕົວຢ່າງຄືນີ້ ເຈົ້າໄດ້ PPI 1 ເດືອນ 2 ເດືອນ 3 ເດືອນ ເຈົ້າຊິໄດ້ GI ເດືອນທີສີ່ນີ້ຟຣີໂລດ ບໍ່ຕ້ອງໄດ້ເຮັດອີ່ຫຍັງ ກໍມີແຕ່ເຮັດ 150 ຄືເກົ່ານີ້. ເມື່ອໄດ້ GI ເດືອນໜຶ່ງ ເດືອນສອງເນາະ ເດືອນໜຶ່ງກໍໄດ້ ເດືອນສອງກໍໄດ້ ເດືອນສາມກໍໄດ້. MI ອີກ 35 ເປີເຊັນອີກ ຟຣີອີກ ບໍ່ຕ້ອງເຮັດຫຍັງ ກໍມີແຕ່ 150 ອັນດຽວນີ້ ຂໍແຕ່ມັນໄດ້ຂຶ້ນເລື້ອຍໆ. ສະຫຼຸບແລ້ວຈະໄດ້ PPI 3 ເດືອນປຶບ GI ໄດ້ຟຣີ ວ່າ ໄດ້ GI ອີກ 3 ເດືອນປຶບ ໄດ້ MI ຟຣີ. ແຕ່ວ່າໂຕ PPI ກໍປັນນຳເຂົາເລີຍໃດ໋ ຮອດຍາມປັນກໍປັນເລີຍໃດ໋ GI ກໍປັນເລີຍໃດ໋ ອັນນີ້ກໍປັນເລີຍໃດ໋ ແມ່ນປັນຄົນ ບໍ່ແມ່ນວ່າເຮົາຜ່ານມາໂຕນີ້ບໍ່ໄດ້ ບໍ່ແມ່ນໃດ໋ ມີຊື່ປັນນຳເຂົາໝົດທຸກອັນ. ແຕ່ວ່າເຮົາຂຶ້ນທາງໜ້າ ເຮົາກໍຄົນມັນເຮັດເຫຼືອໜ້ອຍ ເຮົາກໍໄດ້ຫຼາຍ. ເອົາ ຖາມບັດນີ້ ສົມມຸດວ່າເຮົາເຮັດໃຫ້ມັນຄົບປີ ມັນຊິໄດ້ຫຍັງອີກ? ເຮັດກໍນີ້ດິ ໄດ້ເດີ ແມ່ນແລ້ວ ຕາມນີ້ຢູ່ແລ້ວນີ້ ເຮັດໄປເລີຍ 150 ເລີຍ ຕໍ່ເດືອນ ຕໍ່ເດືອນ ຊິຊື້ເທື່ອໜ້ອຍ ກໍຊິຊື້ໄດ້. ໂອ້ຍ ຈະແມ່ນອຶດແນວຖາມເນາະ ເຮົາກໍຢາກຖາມ ໄດ້ໄປທຸກເດືອນ ທຸກເດືອນນີ້ ເພິ່ນຍັງມາຖາມວ່າປີໜຶ່ງຊິໄດ້ຫຍັງອີກ. ເອົາ ຢ້ານວ່າເພິ່ນສະຫຼຸບ ຂ້ອຍກໍຖາມຄົນເນາະ ປີໜຶ່ງກໍໄດ້ 12 ເດືອນ. ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ ແຕ່ວ່າຖ້າຂາດໄປເດືອນໜຶ່ງ ດຽວກັນບໍ່ ກັບຄືນເລີຍ ໃໝ່ເບິດອີກ ແມ່ນເຮົາຊິຮອດພີ້ກໍຕາມ ຫຼຸດໄປໜຶ່ງປຶບ ມັນກັບຂຶ້ນເລກໜຶ່ງຄືນໄດ້ ແຕ່ PPI ຂຶ້ນ ມັນຈະບໍ່ໄດ້ໃຫ້ຫຼຸດໝ່ອງໃດ ຂອງເຮົາບໍ່ໄດ້ໃຫ້ເຈົ້າຊື້ຂຶ້ນເດ້ ເຮົາເອົາສ່ຳເກົ່າເລີຍ. ມີແຕ່ວ່າເຈົ້າມີວິໄນແບບນົກຂຸ້ມຫັ້ນນະ ຂານ້ອຍກໍຢ່າ ມັນແລ່ນຢູ່ເລີຍ ມັນກໍໄດ້ຫັ້ນນະ ແລ່ນເລີຍ ໃຫ້ມີວິໄນຊື່ໆ. ຝຶກໃຫ້ມີວິໄນໃນການຊື້ຕົວນີ້ ຄວາມໝາຍນະ ຊື້ໄປແລ້ວຊິຂາຍຊິຫຍັງກັບວຽກ ເຫັນບໍ່? ເປັນຫຍັງເພິ່ນມາບໍ່ທັນເຮັດ ເພາະວ່າຂ້ອຍສອນເຈົ້າໄປລະບາຍຂອງກ່ອນເດ້ ຄັນເຈົ້າລະບາຍຂອງໄດ້ ເຈົ້າກໍໄດ້ເງິນເພີ່ມ. ບັດ PV ກໍໄປລົງໃນຜັງຂອງພາສໂກຄືເກົ່າ ຄວາມໝາຍນະ ສ່ວນ BV ກໍມາຈ່າຍໃນສະຫະກອນໄດ້ເດ້ ມັນແຍກແບບນີ້. TPI ນີ້ຖືກຈັກເດືອນນະ ຈັ່ງຈະມາໄດ້ GI? ໜຶ່ງ ສອງ ສາມ ສາມ ຢ່າງລະສາມ ແມ່ນ ກໍໄດ້ GI ເດືອນທີສີ່ ບັດ GI ໜຶ່ງ ສອງ ສາມ ໄດ້ MI ຄືເກົ່າເດືອນທີສີ່ ບັດຫຼັງຈາກນັ້ນປຶບກໍຊິໄດ້ທັງ PPI GI MI ໄປເລີຍ ຖ້າເຮົາບໍ່ຫຼຸດນະ. ບາງຄົນເຂົາເລີ່ມເຮັດໜຶ່ງຮອດປີປາຍນະ ມັນໄດ້ໄປເລີຍ ຖ້າເຮົາບໍ່ຫຼຸດ. ບັດນີ້ບໍລິສັດໄດ້ຫຍັງ? ໄດ້ເຈົ້າຢູ່ໃນບໍລິສັດເຮົາ ແມ່ນບໍ່? ໄດ້ເຮົາໄດ້. ບັດນີ້ຫຼັງຈາກນັ້ນເຮົາກໍ ໂອ້ຍ ມັນໄປເຕັມຫ້ອງທຸກຄັ້ງປະຊຸມ ເບີກເງິນເນາະ ໄປບໍ່ມາເລີຍ ແມ່ນບໍ່ລະ? ບັດນີ້ເມື່ອຄົນເຮົາຫຼາຍແລ້ວ ບັດນີ້ມິນິມາດ ມັນຫຍັງ ມັນກໍງ່າຍໄປໝົດ ບັດນີ້ຄວາມໝາຍນະ. ອັນນີ້ຄືຄ່າວໆ ຈັກໜ່ອຍຊິໃຫ້ເຈ້ຟັງລະອຽດ. ໂອເຄ ສະນັ້ນຄົນທີ່ຈະເຮັດ PPI GI ໄດ້ ໃຫ້ເຂົ້າໃຈເນາະວ່າ ຄົນທີ່ເປັນ MI ໄດ້ຕ້ອງເປັນ ມີ 1000 ຄະແນນໃນພັກ. ແມ່ນ ຄັນບໍ່ມີ 1000 ຄັນຕົວຢ່າງເຂົາເຈົ້າເຊັດ 500 500 ວ່າເຈົ້າຊິໄດ້ຕົວນີ້ ເຈົ້າຕ້ອງເບິ່ງຄະແນນເຈົ້ານຳໃດ ຄົບ 1000 ບໍ່? ຄັນບໍ່ຄົບ 1000 ມັນຈະບໍ່ສາມາດຣັນໄດ້ວ່າເຈົ້າຊິໄດ້ນຳເຂົາ ເຫັນບໍ່? ຜັງເຈົ້າຕ້ອງມີ 1000 ຄະແນນ. ສະຫຼຸບແລ້ວຜູ້ໃດມີ 1000 ແລ້ວງ່າຍ ເພາະເຂົານັບຕັ້ງແຕ່ມື້ເຈົ້າສະໝັກມາພຸ້ນນີ້ ບໍ່ກ່ຽວກັນ. ສະນັ້ນເອົາລະຫັດເຈົ້າຂອງໃຫ້ມັນໄດ້ 1000 ແລ້ວເຮົາຈັ່ງມາຫຼິ້ນໄດ້ທຸກຂໍ້ ເຂົ້າໃຈເນາະ? ປະມານນັ້ນ. ນີ້ຄືກະບວນການດຶງຄົນຂຶ້ນມາ ດຶງຄົນຂຶ້ນມາ ດຶງຄົນຂຶ້ນມາ. ຍົກຕົວຢ່າງເດີ ຊິອະທິບາຍຟັງກ່ອນ. ບິວ ອັນນີ້ ຕົວຢ່າງ ດຽວຫາແນວບັງໄວ້ ບໍ່ປິດກໍໄດ້ ບັງໄວ້ຕົວນີ້ຊື່ ຊິອະທິບາຍໃຫ້ຟັງວິທີເນາະ. ປິດ. ໂອເຄ ເບິ່ງຕົວນີ້ ເບິ່ງນີ້ເດີ. ນີ້ຄືຂະບວນການ ຕົວຢ່າງຄືເຮົານີ້ເຮັດພາສໂກຢູ່ແລ້ວເນາະ ເຮົາມີແຕ່ 1000 ຄັນມີ 1000 ຄະແນນນີ້ ເຮົາສາມາດເຮັດໄດ້ທັງ PPI GI ແລະ MI ໄດ້ໝົດເລີຍ ຂໍແຕ່ລະຫັດໃຫ້ເປັນ 1000 ເດ້. ບັດນີ້ຄັນເຮົາໄປຊວນຄົນອື່ນປຶບ ຜູ້ນີ້ນະ ຢາກເຂົ້າມາເຮັດໂຄງການນີ້ ເຂົາສະໝັກມານີ້ປຶບ ເຂົາຜັງນີ້ນະ ຄັນເຂົາມີ 250 PV ໃນຕົວເຂົາ ເຂົາຈຶ່ງເຮັດ PPI ໄດ້. ແຕ່ຄັນເຂົາມີໃນຕົວເຂົາ 500 PV ເຂົາຈະເຮັດ GI ໄດ້ ເຂົ້າໃຈຊີ້ເດີ. ຄັນເຂົາມີ 1000 ຄະແນນ ເຂົາຈັ່ງໄດ້ MI ເຮັດ MI ໄດ້ ຈັ່ງຊີ້ຂໍ້ມັນນະ. ສະຫຼຸບກັບພາສາຕົງໆ ຄື ຍົວະເຂົາມາເຂົ້າຜັງນີ້ນະ ແລ້ວໃຫ້ເຂົານີ້ເຮັດໂນ່ນນີ້ ແລ້ວເຈົ້າກໍໄດ້ເງິນຈາກຜັງໂຕນີ້ນີ້ ເຂົາກໍເຮັດນີ້ ເທົ່ານີ້ເອງ. ມັນຫຼອກຄົນງ່າຍ ເອົາເວົ້າກັນເປັນແບບພາສາຕົງໆນີ້ນະ. ເອົາສັງເກດເບິ່ງເດີ I ອີກກ່ອນ I ປານໃດເຮົາເຂົ້າໃຈເປັນ I ຢູ່ດອກ. ເອົາຖາມເບິ່ງ ມີຫຍັງຖາມເບິ່ງຕົວນີ້ ມີຫຍັງຖາມບໍ່? ຍົກຕົວຢ່າງຊະ ແນວເຊັດ ມີແນວເຊັດບໍ່? ໂອ້ຍ ຕາຍຊິໂຕນເຈົ້າຂອງ ນີ້ແຫຼະ ໄປບັນຍາຍກັນຈົນໄດ້ລົບໄອ ແປດບາດເດ້ ບາດລະຊົ່ວໂມງ ມີແຕ່ໄອແຫຼະ ມີແຕ່ຄໍແຕກ ຢ່າງອື່ນປົກກະຕິເບິດ. ຄັນໂທລະສັບກໍແມ່ນອັນອື່ນດີໝົດ ແຕ່ຈໍແຕກໜ້ອຍດຽວ. ຄັນໂທລະສັບກໍດີ ຢ່າງອື່ນດີໝົດ. ຈໍແຕກນິດດຽວເທົ່ານັ້ນນະ ຄັນບໍ່ຈໍບໍ່ແຕກສົມບູນເລີຍແຫຼະ.